ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການສົນທະນາບັນຫາເສດຖະກິດ, ຊຶ່ງພົບກັນໃນໄລຍະນີ້ກໍເປັນໄລຍະທີ່ພໍ່ແມ່ພີ່ນ້ອງປະຊາຊົນຊາວໄຮ່ນາກຳລັງຂຸ້ນຂ້ຽວປັກດຳນາປີເນາະ, ຊຶ່ງໃນລະດູການທີ່ຜ່ານມາ ຄືການຜະລິດນາແຊງກໍແມ່ນໄດ້ຮັບໝາກຜົນດີເນາະ. ສະນັ້ນ ແລະກະມື້ນີ້ລາຍການຂອງພວກເຮົາກໍຈະແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັບການນຳໃຊ້ປຸ໋ຍ ຊຶ່ງປຸ໋ຍນີ້ມັນກໍມີຫຼາຍຊະນິດ ທັງປຸ໋ຍເຄມີ ປຸ໋ຍຊີວະພາບ. ສະນັ້ນໃນມື້ນີ້ ລາຍການຂອງພວກເຮົາກໍຈະແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກ່ຽວກັບການຜະລິດ ການນຳໃຊ້ປຸ໋ຍຊີວະພາບ ຊຶ່ງພໍ່ແມ່ພີ່ນ້ອງປະຊາຊົນຊາວໄຮ່ນາສາມາດຜະລິດດ້ວຍຕົນເອງໄດ້ ຊຶ່ງວັດຖຸດິບກໍແມ່ນມີຢູ່ໃນທຸກໆທ້ອງຖິ່ນເນາະ. ແລະ ມື້ນີ້ລາຍການຂອງພວກເຮົາກໍໄດ້ເຊີນທາງວິຊາການຈາກສູນອົບຮົມຮ່ວມພັດທະນາ ເພື່ອຈະມາແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກວ່າ ການຜະລິດ, ການນຳໃຊ້ ແລະ ຄຸນນະພາບຂອງປຸ໋ຍຊີວະພາບນີ້ ຜະລິດໄດ້ຄືແນວໃດເນາະ. ສະນັ້ນມື້ນີ້ລາຍການຂອງພວກເຮົາໄດ້ຮັບກຽດຈາກອາຈານ ພອນທິບ ທຳມະວົງສາ ຊຶ່ງເປັນວິຊາການປະຈຳສູນເນາະ. ສະບາຍດີ. ສະບາຍດີ. ເຈົ້າ, ກໍຄືໄດ້ສະເໜີໃຫ້ແກ່ທ່ານຜູ້ຊົມໄປວ່າ ມື້ນີ້ເປັນໄລຍະທີ່ພໍ່ແມ່ພີ່ນ້ອງຊາວໄຮ່ນາກຳລັງຂຸ້ນຂ້ຽວປັກດຳນາປີເນາະ. ເຈົ້າ. ສະນັ້ນ ອັນຂາດບໍ່ໄດ້ຄືການນຳໃຊ້ເຕັກນິກວິທະຍາສາດເຂົ້າໄປຊ່ວຍເພື່ອເຮັດໃຫ້ການຜະລິດໄດ້ຮັບຄຸນນະພາບສູງຂຶ້ນ ແລະ ສິ່ງສຳຄັນກໍຄືການນຳໃຊ້ປຸ໋ຍອັນນັ້ນແມ່ນປຸ໋ຍທີ່ມີຄຸນນະພາບ ແລະ ກໍຜະລິດເອງໄດ້. ສະນັ້ນໄດ້ຍິນວ່າອາຈານເປັນຜູ້ໜຶ່ງທີ່ໄດ້ເຮັດວຽກກ່ຽວກັບບັນຫານີ້ເນາະ, ຜະລິດເອງກໍເປັນ ຫຼືວ່າເປັນວິຊາການແນະນຳພໍ່ແມ່ພີ່ນ້ອງປະຊາຊົນ. ສະນັ້ນມື້ນີ້ຢາກສະເໜີໃຫ້ອາຈານໄດ້ເວົ້າເຖິງວ່າ ແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັບປຸ໋ຍຊີວະພາບທີ່ອາຈານໄດ້ເປັນຜູ້ແນະນຳປະຊາຊົນຫັ້ນນະ. ເຈົ້າ, ກະສະເພາະບັນດາຝຸ່ນຊີວະພາບນີ້ແມ່ນກະ ອັນນີ້ແມ່ນເຮົາສາມາດເຮັດໄດ້ດ້ວຍຕົນເອງ ແລ້ວກະ ເຈົ້າ ງ່າຍເນາະ, ຖືວ່າເຮົານຳໃຊ້ວັດຖຸທີ່ມີໃນທ້ອງຖິ່ນນີ້ສາມາດເຮັດໄດ້ວ່າຊັ້ນຊະເນາະ. ເຈົ້າ. ອັນນ່າ ໃນການເຮັດນີ້ເຮົາກໍຊິມີຢູ່ສອງຊະນິດ. ເຈົ້າ. ຄືເຮົາເຮັດທັງຊະນິດນ້ຳ ແລ້ວກໍຊະນິດແຫ້ງ. ເຈົ້າ ເຈົ້າ. ເນາະ, ຊະນິດນ້ຳນີ້ເຮົາກໍສາມາດນຳໃຊ້ພວກຫອຍປາກກວ້າງທີ່ວ່າ ອັນນ່າ ມັນກິນເຂົ້າເຮົານີ້ເນາະ. ເຈົ້າ ເຈົ້າ. ເຮົາສາມາດນຳເອົາມາເຮັດໄດ້. ເຈົ້າ, ເລື່ອງຫອຍນີ້ຫອຍໄດ້ ຫອຍຊະນິດໃດກໍໄດ້. ເຈົ້າ, ສະເພາະຫອຍນີ້ແມ່ນທຸກຊະນິດເຮັດໄດ້. ເຈົ້າ. ແຕ່ວ່າຖ້າຫອຍກິນເຂົ້ານີ້ມັນຫຼາຍເນາະ, ມັນກໍ ເຈົ້າ ຫາງ່າຍແດ່ເນາະ. ຫາງ່າຍແດ່. ຢູ່ຕາມທົ່ງນາເຮົາ. ເຈົ້າ. ຫອຍນີ້ກໍອັດຕາສ່ວນໃນການເຮັດແມ່ນຫອຍນີ້ 1 ກິໂລ ແລ້ວເຮົາກໍໃຊ້ເປັນນ້ຳຕານ, ນ້ຳຕານຊິເປັນນ້ຳຕານເປັນເມັດ ນ້ຳຕານຊາຍນີ້ກໍໄດ້ເນາະ. ຫຼືວ່າເປັນ ເອີ້ນວ່າຫຍັງ ກາງ ຫຼືວ່າກາກນ້ຳຕານ. ກາກນ້ຳຕານ ໝາຍ ຄວາມວ່າ ອັນນີ້ແມ່ນມາຈາກໂຮງງານນ້ຳຕານ. ໂອ້ ບ່ອນທີ່ບໍ່ມີ ບໍ່ໃກ້ກັບໂຮງງານນ້ຳຕານ ຕ້ອງເອົານ້ຳຕານ. ເຈົ້າ, ເອົານ້ຳຕານ ຫຼືວ່ານ້ຳອ້ອຍກໍໄດ້ບໍ່? ເຈົ້າ, ນ້ຳອ້ອຍສົດໆນີ້ກໍໄດ້. ປະເພດຫວານ. ເຈົ້າ, ປະເພດທີ່ໃຫ້ຄວາມຫວານ. ປະເພດນ້ຳອ້ອຍ ນ້ຳອ້ອຍໂຕກ້ອນຫັ້ນແຫຼະ ກ້ອນຈາກໂຄນຕານຫັ້ນນະ ໄດ້ຄືກັນ. ເຈົ້າ, ແນວນັ້ນກໍໄດ້ຄືກັນ. ຕອນນັ້ນກໍ ອັນນ່າ ສັ່ງເປັນໂລ. ເຈົ້າ, ສັ່ງເປັນໂລຄືກັນ. ໂອ້ ເຈົ້າ. ມັນກໍຊິມີຫອຍ 1 ກິໂລ ແລ້ວກໍເຮົາກໍໃສ່ນ້ຳຕານເນາະ 1 ກິໂລ. ຫອຍນີ້ເຮົາກໍນຳມາທຸບໃຫ້ມັນແຕກ ບໍ່ຈຳເປັນໝຸ່ນດອກ, ເຮົາໃສ່ເປົາແລ້ວເຮົາທຸບໆ ພໍໃຫ້ເປືອກມັນແຕກນີ້. ແລ້ວ ເອົາໃສ່ໃນຖັງ. ອໍ. ຊິເປັນຖັງປລາສຕິກບໍ່ ຫຼືວ່າຊິເປັນໄຫອອມທີ່ເຮົາບໍ່ໄດ້ໃຊ້ເນາະ. ອໍ. ຫຼືວ່າວັດຖຸເປັນຖັງສີເກົ່າ ແມ່ນຫຍັງກໍແລ້ວແຕ່. ເຮົາໃສ່ລົງໄປ ໃສ່ຫອຍລົງໄປກ່ອນ ແລ້ວເຮົາກໍເອົານ້ຳຕານໃສ່ລົງນຳຫຼັງ. ຫຼັງຈາກນັ້ນ ຫຼັງຈາກນັ້ນເຮົາກໍປິດຝາເນາະ. ປິດຝາປະໄວ້ອາທິດໜຶ່ງ. 1 ອາທິດ. ເຈົ້າ. 1 ອາທິດ ແລ້ວເຮົາຈຶ່ງເອົານ້ຳມາໃສ່ອີກ 3 ລິດ. ໂອ້ ໝາຍຄວາມວ່າຫອຍ 1 ກິໂລ ນ້ຳຕານ 1 ກິໂລ. ເຈົ້າ. ຕໍ່ໝັກໄວ້ເນາະ ເອົາປົນກັນໄວ້ອາທິດໜຶ່ງ. ຫຼັງຈາກນັ້ນເອົານ້ຳມາໃສ່ 3 ລິດ. ເຈົ້າ. ເຈົ້າ. ຫຼັງຈາກນັ້ນເຮົາກໍຄົນໃຫ້ມັນເຂົ້າກັນ. ຄົນໃຫ້ມັນເຂົ້າກັນເນາະ. ເຈົ້າ, ພະຍາຍາມຄົນທຸກໆມື້ວ່າຊັ້ນຊະເນາະ. ອັນນີ້ປະມານຢູ່ 2 ທິດຂຶ້ນໄປ ແມ່ນສາມາດນຳເອົານ້ຳຕົວນັ້ນມາໃຊ້ໄດ້. ໝາຍຄວາມວ່າເອົາຫອຍນ້ຳຕານໃສ່ກັນ ແລ້ວປົນກັນແລ້ວ ແລ້ວທິດໜຶ່ງ. ເຈົ້າ. ເອົານ້ຳມາໃສ່ 3 ລິດ. ເຈົ້າ. ເອົານ້ຳມາໃສ່ 3 ລິດອີກ ປະອີກໄວ້ 2 ທິດ. ອີກ 2 ທິດ. ເຈົ້າ. ລວມທັງໝົດໄລຍະການຜະລິດ 3 ທິດ. ເຈົ້າ, 3 ທິດ. ແລ້ວໄປໃຊ້ໄດ້. ແລ້ວສາມາດນຳເອົາໄປໃຊ້ໄດ້. ເຈົ້າ. ບາດນີ້ມາເວົ້າເຖິງອັນນ່າ ຊະນິດຝຸ່ນບໍ? ຊະນິດຝຸ່ນແຫ້ງ. ຝຸ່ນແຫ້ງ. ເຈົ້າ. ເຈົ້າ, ຫຼັງຈາກເຮົາໄດ້ຕົວເປັນນ້ຳມາແລ້ວເນາະ ແລ້ວຕົວ ເຈົ້າ ຝຸ່ນແຫ້ງນີ້ກະ ເຮົາເອົາຝຸ່ນຄອກ ຊິເປັນຝຸ່ນຂີ້ສັດ ຂີ້ເປັດ ຂີ້ໄກ່ຫຍັງກໍໄດ້ໝົດເນາະ. ເຈົ້າ. ເຮົາເອົາຝຸ່ນຄອກຫັ້ນ ຝຸ່ນແຫ້ງເນາະ ໜຶ່ງສ່ວນ ແລ້ວກໍມີແກບນີ້ໜຶ່ງສ່ວນ. ໂອ້. ແລ້ວກໍມີຮຳນີ້ໜຶ່ງສ່ວນ. ຮຳນີ້ຖ້າວ່າບໍ່ມີຫຼາຍ ເຮົາກໍໃສ່ໜ້ອຍລົງກໍໄດ້. ໂອ້. ເອົາສາມສ່ວນນີ້ປະສົມເຂົ້າກັນ ແລ້ວກໍແມ່ນໃສ່ນ້ຳທີ່ເຮົາເຮັດຂຶ້ນມາເນາະ ຕົວຝຸ່ນນ້ຳຫັ້ນ. ໂອ້ ຕົວນ້ຳເອົາມາໃສ່. ເຈົ້າ, ຄືນ້ຳ 10 ລິດ ເຮົາກໍໃສ່ຝຸ່ນນ້ຳຢູ່ສອງບ່ວງແກງ ແລ້ວກໍໃສ່ນ້ຳຕານອີກສອງບ່ວງແກງ. ປະສົມກັນແລ້ວຫົດກອງຝຸ່ນເຮົາໃຫ້ມັນຊຸ່ມ ແລ້ວເຮົາກໍເອົາໄປໝັກໄວ້ ເອົາໃສ່ຖົງໃສ່ຫຍັງໄວ້ກໍໄດ້. ໃສ່ຖົງອັນນັ້ນນີ້. ເຈົ້າ, ໃສ່ເປົາທີ່ເປັນເປົາຂາວໆນັ້ນນະ. ເຈົ້າ ເຈົ້າ ເຈົ້າ. ເນາະ ເຮົາປະໄວ້ 3 ມື້ຫາ 5 ມື້. ມັນເຢັນແລ້ວ ເຮົາກວດເບິ່ງມັນເຢັນແລ້ວ ເຮົາເອົາມັນໄປໃຊ້ໄດ້. ເອົາໄປໃຊ້ນີ້ ໃຊ້ໄປໄດ້ ຕົວນີ້ວິທີນຳໃຊ້ ວິທີນຳໃຊ້ແມ່ນເຮົາໃຊ້ໄດ້ກັບ ໃຊ້ກັບພືດທຸກຊະນິດໄດ້ເນາະ ຊິໃຊ້ທັງຮອງພື້ນ ທັງອັນນ່າ ໃຫ້ເລັ່ງການຈະເລີນເຕີບໂຕບໍ ມັນຫຍັງໄດ້ໝົດຕົວນີ້. ເຈົ້າ ເຈົ້າ ເຈົ້າ. ບາດນີ້ສົມມຸດວ່າເຮົາຜະລິດແຕ່ຕົ້ນນ້ຳໄດ້ນີ້ ເຮົາໃຊ້ກັນແນວໃດ ນຳໃຊ້ແນວໃດ? ສະເພາະຕົວນ້ຳນີ້ແຫຼະ ແມ່ນເຮົາ ເວລາກ່ອນຊິນຳໃຊ້ຕ້ອງປະສົມນ້ຳກ່ອນເນາະ ຖ້າບໍ່ປະສົມນ້ຳນີ້ ແມ່ນເອົາໄປໃຊ້ກັບພືດ ພືດຈະຕາຍເລີຍເນາະ. ການນຳໃຊ້ແລ້ວແມ່ນໜຶ່ງບ່ວງແກງເນາະ ໜຶ່ງບ່ວງທີ່ເຮົາຕັກກິນເຂົ້າ ໜຶ່ງບ່ວງແກງ ປະສົມກັບນ້ຳ 10 ລິດ ຫຼືວ່າບົວໜຶ່ງ ຫຼືວ່າຄຸໜຶ່ງ. ອັນນີ້ສາມາດໃຫ້ໂດຍການຫົດບໍ ຫຼືວ່າເຮົາຊິສີດເອົາກໍໄດ້. ໝາຍຄວາມວ່າໜຶ່ງບ່ວງແກງເຮົາສົດນີ້ ເຈົ້າ ຂອງນ້ຳ ເອີ້ນວ່າເປັນນ້ຳຫົວເລີຍເນາະ ຕົວນັ້ນເນາະ. ເຈົ້າ ເປັນນ້ຳຫົວ ແລ້ວມາປົນນ້ຳ 10 ລິດ. ເຈົ້າ ແລ້ວໄປຫົດ. ເຈົ້າ. ບາດນີ້ຈະມາເວົ້າເຖິງການນຳໃຊ້ເຂົ້າໃນເຂົ້າ. ສະເພາະການນຳໃຊ້ເຂົ້າໃນເຂົ້ານີ້ ແມ່ນເຮົາເລີ່ມຕັ້ງແຕ່ການກຽມອັນນ່າ ຕົກກ້າພີ້ເນາະ. ເຈົ້າ. ຄືເມັດເຂົ້າເຮົາຊິໄປຫວ່ານກ້ານີ້ ເຮົາຕ້ອງແຊ່ກ່ອນ. ແຊ່ໃສ່ນ້ຳປຸ໋ຍນີ້ບໍ? ເຈົ້າ ເຮົາຕ້ອງເອົາປຸ໋ຍນີ້ມາປະສົມນ້ຳ ຕົວເປັນນ້ຳນີ້ນະ. ເຈົ້າ. ປະສົມນ້ຳໃນອັດຕາສ່ວນອັນນ່າ ໜຶ່ງບ່ວງແກງຕໍ່ນ້ຳ 10 ລິດຫັ້ນ ແລ້ວກໍເອົາເມັດເຂົ້ານີ້ໄປແຊ່ເນາະ ແຊ່ຕາມທີ່ເຄີຍເຮັດມາຫັ້ນລະເນາະ. ເຮົາຊິແຊ່ຄືນໜຶ່ງສອງຄືນກໍແລ້ວແຕ່ ໝາຍຄວາມວ່າຊິເຮັດໃຫ້ເມັດເຂົ້ານີ້ມັນອອກສະເໝີກັນທຸກເມັດເລີຍ. ຫຼັງຈາກນັ້ນບາດນີ້ເອົາໄປດຳ. ຫຼັງຈາກນັ້ນກໍເອົາໄປຫວ່ານກ້າໃຫ້ມັນອອກມາເນາະ. ເອີ ມັນອອກມາແລ້ວ ບາດນີ້ຮອດຂັ້ນຕອນການປັກດຳບາດນີ້. ຂັ້ນຕອນການປັກດຳແລ້ວແມ່ນຫຼັງຈາກປັກດຳໃຫ້ມັນຕິດເນາະ ຫຼັງຈາກເຂົ້າທີ່ເຮົາປັກດຳຕິດແລ້ວປະມານຢູ່ 10 ກວ່າມື້ 20 ມື້ເນາະ ເຮົາກໍສາມາດພົ່ນຕົວນີ້ໃຫ້ທັງໃບໄດ້. ແລ້ວສີດເອົາ. ເຈົ້າ ສີດເອົາ. ຖ້າເຮົາໄປຫົດເນາະ ປະສົມນ້ຳໃສ່ບົວຫົດມັນກໍໄດ້ ແຕ່ວ່າມັນຊິນານທົ່ວ. ອໍ. ກໍຫຍຸ້ງຍາກແດ່ ຖ້າເຮົາສີດເອົານີ້ມັນຈະປະຢັດ. ສີດບາດນີ້ ຕັ້ງແຕ່ມັນຕິດຈົນຮອດມັນໄດ້ເກັບກ່ຽວນີ້ ປະມານຈັກເທື່ອ? ປະມານຢູ່ສາມເທື່ອເຖິງສີ່ເທື່ອເນາະ ໃນລະດູນາໜຶ່ງ. ຄືເຮົາເລີ່ມສີດແມ່ນຕອນຫຼັງຈາກເຮົາປັກດຳແລ້ວໄດ້ 20 ມື້ເນາະ. ເຈົ້າ ເຈົ້າ. ເທື່ອທີໜຶ່ງ ເທື່ອທີສອງ ຫຼັງຈາກອັນນ່າ ກ່ອນເຂົ້າຊິມານເລັກນ້ອຍ ໝາຍຄວາມວ່າເຮົາພົ່ນຕົວນີ້ໃຫ້ທັງໃບ ແລະ ຫຼັງຈາກທີ່ວ່າເຂົ້າປະສົມເກສອນແລ້ວເນາະ ຄືມັນອອກຮວງມັນກົ້ມແລ້ວ ແມ່ນເຮົາສີດເທື່ອໜຶ່ງ ຫຼື ສອງເທື່ອເນາະ. ຖ້າສີດໄດ້ສອງເທື່ອ ຖືວ່າເມັດເຂົ້າຈະບໍ່ມີເມັດລີບເລີຍ ຈະຕຶງສະເໝີທຸກເມັດ. ທ່ານຜູ້ຊົມທີ່ເຄົາລົບ, ລາຍການຂອງພວກເຮົາໄດ້ສະເໜີໃຫ້ທ່ານຜູ້ຊົມໄດ້ຮູ້ຈັກກ່ຽວກັບປຸ໋ຍຊີວະພາບ ຊຶ່ງຮ່ວມລາຍການຂອງພວກເຮົາກໍມີທາງວິຊາການຂອງເພິ່ນເນາະ. ສະນັ້ນ ໃນໄລຍະຜ່ານມານະ ມີປະຊາຊົນຢູ່ແຖວໆໃດເຂົາເຈົ້ານຳໃຊ້ປຸ໋ຍຊີວະພາບທີ່ອາຈານໄດ້ລົງໄປແນະນຳຕາມບ້ານຕ່າງໆ? ແລະ ສະເພາະການນຳໃຊ້ປຸ໋ຍຕົວນີ້ແມ່ນຢູ່ບ້ານໂພນໄຊນີ້ກໍມີຊາວນາຫຼາຍຄອບຄົວສົມຄວນເນາະ. ເຈົ້າ. ນອກຈາກຢູ່ໂພນໄຊນີ້ກໍມີຢູ່ທາງຄຳມ່ວນ. ໂອ້ ຄັນຊັ້ນນີ້ເຂົາໄປຄຳມ່ວນກໍຄືຊິໄກເນາະ. ສະນັ້ນ ເຈົ້າ ຢາກໃຫ້ອາຈານພາໄປຫາຊາວນາຢູ່ບ້ານໂພນໄຊນີ້ນະ ເມືອງໄຊທານີນີ້. ເຈົ້າ. ເຈົ້າ. ອັນນີ້ພາໄປໄດ້ເລີຍເນາະ. ເຈົ້າ. ເຈົ້າ. ໄປຊັ້ນນະ. ມື້ນີ້ກໍໄດ້ພາທ່ານຜູ້ຊົມມາພົບກັບຊາວນາຢູ່ບ້ານໂພນໄຊ ເຊິ່ງວ່າໃຊ້ຝຸ່ນຊີວະພາບ ໂອ້ ເນາະ ໃນນາເຂົ້າ. ໂອ້ ເຊິ່ງວ່າມີຜົນຜະລິດດີຂຶ້ນຈາກກວ່າປີກາຍ. ໂອ້ ເພິ່ນນີ້ເປັນຜູ້ນຳໃຊ້ປຸ໋ຍຊີວະພາບເນາະ. ເຈົ້າ. ສະນັ້ນຢາກຖາມເຖິງອັນນ່າ ພໍ່ນີ້ໄດ້ນຳໃຊ້ດົນປານໃດແລ້ວ? ປີຜ່ານມາຫັ້ນນາປີລຸງບໍ່ໄດ້ໃຊ້ ລຸງໄດ້ມາໃຊ້ນາແຊງ ເຂົ້ານາແຊງມານີ້. ເຈົ້າ ເປັນຈັ່ງໃດຈັ່ງນຳມາໃຊ້ ຈັ່ງຫັນມາໃຊ້ປຸ໋ຍນະ ປຸ໋ຍຊີວະພາບ? ປຸ໋ຍຊີວະພາບນີ້ຕາມວິຊາການເພິ່ນເຜີຍແຜ່ຫັ້ນວ່າ ມັນມີຄຸນນະພາບຢູ່ບ່ອນວ່າມັນ ອັນທີໜຶ່ງແມ່ນປອດສານເຄມີ ເພາະວ່າເຮົາບໍ່ໄດ້ກິນອັນນ່າ ພືດຫັ້ນປະສົມເຄມີ. ເຈົ້າ. ແລ້ວກະອັນທີສອງມາກໍແມ່ນເມັດເຂົ້ານັ້ນກະຄືວ່າຕຶງງາມກວ່າເຮົາໃສ່ຝຸ່ນເຄມີ ໃສ່ປຸ໋ຍວິທະຍາສາດ. ເພາະແຕ່ກ່ອນໄດ້ໃສ່ປຸ໋ຍເຄມີເນາະ. ເຈົ້າ. ແລະ ໄດ້ນຳມາໃສ່ປຸ໋ຍອັນຊີວະພາບໃນປີໃດ ໃນລະດູການໃດ? ປີລະດູການນາແຊງມານີ້ແຫຼະ. ຫາກະນຳໃຊ້ໃນ ເຈົ້າ ການຜະລິດລະດູການໜຶ່ງຜ່ານມາເນາະ. ເຈົ້າ. ແລ້ວເປັນຈັ່ງໃດບາດນີ້? ແຕ່ວ່າລຸງໃຊ້ຝຸ່ນໂຕນີ້ມັນແມງໄມ້ ອັນທີໜຶ່ງນະ ແມງໄມ້ກໍບໍ່ມາລົບກວນຫຼາຍ. ໂອ້. ເຈົ້າ. ຫຼັງຈາກເຮົາໃຊ້ຝຸ່ນໂຕນີ້ນະ. ເຈົ້າ. ແລ້ວກໍເມັດເຂົ້າກໍຕຶງດີ. ໂອ້ ແລ້ວບາດນີ້ມາເບິ່ງນີ້ ສະເລ່ຍລະໄຮ່ໜຶ່ງໄດ້ຫຼາຍປານໃດ? ແປວ່າປີຜ່ານມາຫັ້ນລຸງເຮັດແລ້ວແມ່ນນາຂອງລຸງຫັ້ນມີຢູ່ 8 ໄຮ່. ໂອ້ ນຳມາເຮັດເຂົ້າໄດ້ແຕ່ 35 ເປົາ. 8 ໄຮ່ນະ? ເຈົ້າ. ເຈົ້າ. ລະປີນີ້ລຸງໄດ້ລົງໃສ່ປຸ໋ຍໂຕນີ້ ປຸ໋ຍຊີວະພາບນີ້ ຖືວ່າປີນີ້ຂຶ້ນໄດ້ຮອດ 40 ປາຍເປົາ. 40 ປາຍເປົາຕໍ່ ຕໍ່ 8 ໄຮ່ຫັ້ນນະ. ຕໍ່ 8 ໄຮ່ຫັ້ນ. ແຕ່ວ່າມັນ ລຸງບໍ່ທັນໄດ້ໃສ່ມາຫຼາຍປີນີ້ ຫາກໍເລີ່ມໃສ່ປີດຽວ ມັນ ເອີ ຫາກໍໃສ່ລະດູການທີ່ຜ່ານມານີ້ຊື່ໆເນາະ. ເຈົ້າ. ຖືວ່າໄດ້ໝາກຜົນດີ. ເຈົ້າ. ເຮົາໃຊ້ປຸຍອັນນ່າຊີວະພາບນີ້ເອີ້ນວ່າໄດ້ຮັບຜົນດີຢູ່. ເພິ່ນສອນໃຫ້ເຮົາແລ້ວ ເຮົາຮູ້ແລ້ວ ເຮົາໄປເຮັດ ເຮັດເຮົາທົດລອງມາໄດ້ສອງລະດູແລ້ວ ວ່າຊັ້ນຊະ. ເຈົ້າ. ນາແຊງກັບນາປີນີ້ເຮົາກໍໄດ້ໃຊ້ ແຕ່ວ່າການຮັບຜົນມັນນີ້ແມ່ນເອີ້ນວ່າໄດ້ດີພໍສົມຄວນ. ເຈົ້າ. ວິທີອັນນ່າຜະລິດນີ້ ລຸງນີ້ເຂົ້າໃຈ ເຮັດໄດ້. ວິທີຜະລິດນີ້ເພິ່ນສອນໃຫ້ແລ້ວ ເຮົາເຮັດໄດ້. ບັດນີ້ມາເວົ້າເຖິງອັນຜົນຜະລິດນີ້ ສົມມຸດວ່າເຂົ້ານີ້ໄລ່ໜຶ່ງໄດ້ຈັກເປົາ? ໄລ່ໜຶ່ງໄດ້ 15 ເປົາ. ຕອນມື້ເຮົາໃສ່ຝຸ່ນເຄມີຫັ້ນໄດ້ໄລ່ໜຶ່ງເຈັດເປົາ ຫຼື ຫົກເປົາ ຫ້າເປົາເທົ່ານັ້ນ. ໂອ້ ແລ້ວເຮົາມາໃສ່ຝຸ່ນຊີວະພາບນີ້ໄດ້ 15 ເປົາ. ແມ່ນແທ້ໆ 15 ເປົາ. ແມ່ນແທ້ໆ ເຮົາໄດ້ທົດລອງໃຊ້ມາສອງລະດູການນະ. ໂອ້ ສອງລະດູການ ໃຊ້ມາໄດ້ສອງລະດູການແລ້ວ. ຜະລິດເອງບໍ່? ເຮົາຜະລິດເອງ. ບໍ່ໄດ້ຊື້? ບໍ່ໄດ້ຊື້. ເພິ່ນສອນໃຫ້ແລ້ວ ເຮົາກໍມາຜະລິດເອງ ເຮັດຕາມເພິ່ນສອນນັ້ນ. ບັດນີ້ພໍ່ເຮັດຈັກໄຮ່ ບັດນີ້ເຮັດນາ? ເຮົາເຮັດນານັ້ນມັນມີຢູ່ 2 ເຮັກຕາ 12 ໄຮ່ 13 ໄຮ່. ກຸ້ມກິນ? ກຸ້ມກິນ ເຫຼືອກິນແດ່ຈັກໜ້ອຍ ຂາຍອີກແດ່. ໂອ້ ຊົມເຊີຍຊັ້ນນະເນາະ. ເຊິ່ງບັດນີ້ນອກຈາກອັນນ່າການໃຊ້ເຂົ້າ ແລະ ປຸຍອັນນີ້ນະ ທາງບ້ານເຮົານີ້ໃຊ້ຕໍ່ພືດຊະນິດໃດອີກແດ່? ມັນກໍຍັງມີຫຼາຍຄົນຍັງໃຊ້ປຸຍເຄມີຫັ້ນຢູ່ ແຕ່ວ່າເຮົານີ້ໄດ້ຮຽນຮູ້ອັນນີ້ແລ້ວ ເຮົາມາໃຊ້ປຸຍຊີວະພາບນີ້ແລ້ວ ເຂົາເຈົ້າກໍຍັງມາເບິ່ງຂອງເຮົາຢູ່ດຽວນີ້. ໂອ້ ຈັກໜ້ອຍໜຶ່ງເຂົາເຈົ້າກໍຊິມາເຮັດນຳເຮົາອີກ. ເຈົ້າ ເຈົ້າ. ບັດນີ້ນອກຈາກພືດອັນນ່າເຂົ້າແລ້ວ ໃຊ້ຫຍັງໄດ້ແດ່ອີກແດ່ ໃນບ້ານເຮົານີ້ ເຂົາເຈົ້ານຳໃຊ້? ມີຜູ້ອື່ນບໍ່ທີ່ໃຊ້ນອກຈາກເຂົ້ານະ? ນອກຈາກເຂົ້າ ເປັນຕົ້ນວ່າຜັກຊະນິດອື່ນໆ. ເລື່ອງນອກຈາກເຂົ້າໄປນີ້ກໍມີຜູ້ໃສ່ໝາກແຕງ ໃສ່ຖົ່ວ ເຈົ້າ ໃສ່ຜັກ. ເຈົ້າ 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 ຂອບໃຈຫຼາຍໆ. ສະນັ້ນ ເຈົ້າ ຕໍ່ໄປນີ້ຈະເຊີນທ່ານຜູ້ຊົມໄດ້ຟັງຄຳເຫັນຂອງຜູ້ທີ່ນຳໃຊ້ປຸຍຊີວະພາບນີ້ ເຂົ້າໃນ ໃຊ້ໝາກແຕງເນາະ ໝາກແຕງ ຫຼື ໝາກຖົ່ວເນາະ. ມີພໍ່ຕູ້ໃດ ໄດ້ຍິນວ່າເພິ່ນນີ້ບໍ່ໃຊ້ປຸຍຊີວະພາບເຂົ້າໃສ່ປູກຖົ່ວບໍ່? ໄດ້ ອັນນີ້ນະ ລຸງໄດ້ໃຊ້ອັນນະ ປຸຍຊີວະພາບນີ້ໃຊ້ໃນການເຮັດສວນເນາະ. ເຈົ້າ ຕົ້ນຕໍນະ ຕົວຢ່າງຄືປູກໝາກຖົ່ວ ຫຼືວ່າປູກຜັກຈັ່ງຊີ້ນະ. ເຈົ້າ. ຖືວ່າກໍໄດ້ຮັບຜົນດີຫັ້ນແຫຼະ. ເຈົ້າ. ຄັນເວົ້າ ບັດນີ້ໝາກຖົ່ວນີ້ມີການແຕກຕ່າງຈັ່ງໃດ ເຮົາໃສ່ປຸຍເຄມີກັບໃສ່ຊີວະພາບນີ້ ໃນລະດູການທີ່ຜ່ານມາ ຕາມທົດລອງຜ່ານມາ? ເຈົ້າ ຕາມທົດລອງທີ່ວ່າຜ່ານມານີ້ກໍ ການເຮັດສວນໝາກຖົ່ວນີ້ ຂ້າພະເຈົ້າກໍແມ່ນເຮັດນັ້ນມາ ແລ້ວກໍໃສ່ປຸຍວິທະຍາສາດຫັ້ນນະ ຜ່ານມານະ. ແຕ່ວ່າພາຍຫຼັງທີ່ຮູ້ຈັກວ່າປຸຍຊີວະພາບນີ້ມີຄຸນນະພາບຈັ່ງຊັ້ນຈັ່ງຊີ້ນະ ກໍມາຫັນມາໃຊ້ປຸຍຊີວະພາບນີ້ ແຕ່ມາສົມທຽບການອັນນ່າ ຜົນຜະລິດຂອງມັນກໍຖືວ່າໝາກຖົ່ວຫັ້ນຈະອຸດົມສົມບູນກວ່າອັນນ່າໃຊ້ປຸຍເຄມີເນາະ ຄືຝັກຍາວກວ່າ ມີຊີ້ນຫຼາຍກວ່າ. ມາເບິ່ງຄຸນນະພາບນີ້ຊິເຮັດໄດ້ຫຼາຍ ຜົນໄດ້ຮັບໄດ້ຫຼາຍ ມັນຄືໝາກຖົ່ວ ພໍປູກອັນນັ້ນອັນນີ້ມາ ເຈົ້າ ແລ້ວຜ່ານມາແລ້ວ ສົມທຽບໃສ່ກັນໄດ້ຫຼາຍປານໃດ? ເຈົ້າ ຖ້າມາສົມທຽບເນາະ ມາສົມທຽບໃສ່ກັນລະຫວ່າງຊາວສວນ ພວກເຮົາໄດ້ທົດລອງນະ ປີຜ່ານມານີ້ກໍຄືອັນນ່າ ລຸງຊຽງວົງນີ້ເນາະ ເປັນໝູ່ດຽວກັນເຮັດຢູ່ແປະກັນ ຖືວ່າເປັນການທົດລອງໄປໃນຕົວ. ຂ້າພະເຈົ້າແມ່ນນຳໃຊ້ປຸຍຊີວະພາບ ເພິ່ນເອງແມ່ນບໍ່ນຳໃຊ້ ລອງທົດລອງໃສ່ກັນເບິ່ງ. ແຕ່ວ່າອາຍຸໝາກຖົ່ວຂອງຂ້າພະເຈົ້າແມ່ນມີອາຍຸຍາວກວ່າຂອງເພິ່ນປະມານ 2 ທິດ. ໝາຍຄວາມວ່າເກັບໄດ້ຢູ່ 2 ທິດ? ເກັບໄດ້ຢູ່ 2 ທິດ. ເຈົ້າ. ອັນນີ້ແມ່ນເຫັນຢັ້ງຢືນວ່າຕົວຈິງແມ່ນແນວນັ້ນ ແຕ່ໝາກຖົ່ວນີ້ກໍແມ່ນຝັກໃຫຍ່ ຊີ້ນໜາ ດີກວ່າໃສ່ປຸຍອັນນັ້ນເຄມີຫັ້ນຫຼາຍແທ້. ເຈົ້າ. ແລ້ວບັດນີ້ມາຖາມທາງລຸງຊຽງວົງນີ້ເນາະ ເປັນຈັ່ງໃດ ຄືເພິ່ນວ່າມັນແມ່ນແທ້ບໍ່ ຫຼື ແມ່ນ ຄວາມຈິງ ອັນນີ້ຄັນເວົ້າແລ້ວເລື່ອງການເຮັດໝາກຖົ່ວ ອັນສົມທຽບໃສ່ກັນກໍດິນຕອນນີ້ແຫຼະ. ໂອ້ ສອງສະຫາຍມາເຮັດນຳກັນນີ້ນະ. ໂອ້ ເຮົາລະເຮັດຕອນນີ້ ສະຫາຍຄຳພົງນີ້ລະເຮັດຕອນນີ້. ໂອ້ ແມ່ນເຮັດນຳກັນນີ້ວ່າຊັ້ນຊະ. ສົມທຽບໃສ່ກັນແລ້ວແມ່ນ ແມ່ນແຕກຕ່າງກັນແທ້. ທ່ານຜູ້ຊົມທີ່ເຄົາລົບ, ລາຍການຂອງພວກເຮົາກໍໄດ້ມາເຖິງບ້ານໂພນໄຊ ແລະກໍໄດ້ແນະນຳ ໄດ້ຢັ້ງຢືນໃຫ້ທ່ານຜູ້ຊົມ ໂດຍແມ່ນພວກລຸງເພິ່ນໄດ້ເຮັດນາ ປູກໝາກຖົ່ວໝາກແຕງ ເພິ່ນໄດ້ນຳໃຊ້ວ່າມີຜົນດີ. ສະນັ້ນ ເຮັດໃນລາຄາປາກ ພວກເຮົາສາມາດຜະລິດເອງໄດ້. ສະນັ້ນ ການນຳໃຊ້ໃຊ້ຈ່າຍທີ່ບໍ່ຈຳເປັນ ພວກເຮົາກໍຕັດລົງ. ສະນັ້ນກໍເຫັນວ່າມີຜົນປະໂຫຍດຫຼາຍ ແລະກໍມີຜົນຜະລິດກໍໄດ້ຮັບສູງເນາະ. ສະນັ້ນ ມາຮອດນີ້ກໍຂໍສະແດງຄວາມຂອບໃຈນຳພວກລຸງໆຫຼາຍໆ ທີ່ໄດ້ໃຫ້ຂໍ້ມູນເນາະ. ຂໍສະແດງຄວາມຂອບໃຈຫຼາຍ. ເຈົ້າ. ພຸ້ນແຫຼະ ບັດອັນເຂົ້າເກັບເປັນຮວງເປັນຫຍັງ ໝາກແຕງວ່າຊິມາຢາມໃໝ່. ເຈົ້າ. ເນາະ. ທ່ານຜູ້ຊົມທີ່ເຄົາລົບ, ບໍ່ພຽງແຕ່ວ່າທາງບ້ານນີ້ເນາະ, ທາງລາຍການຂອງເຮົາກໍໄດ້ໄປເຖິງ ທາງແຂວງ ຕ່າງແຂວງ ຄືແຂວງຄຳມ່ວນ. ສະນັ້ນ ຕໍ່ໄປເຊີນທ່ານຜູ້ຊົມໄດ້ໄປຟັງຄຳຄິດຄຳເຫັນຂອງຊາວນາຢູ່ທີ່ນັ້ນວ່າ ເຂົາເຈົ້າມີຄຳຄິດຄຳເຫັນແນວໃດຕໍ່ປຸ໋ຍຊີວະພາບຊະນິດນີ້ເນາະ. ປີກາຍນີ້ນີ້ ໃສ່ນ້ຳຊີວະພາບນີ້ ພໍປີທົດລອງປີໃໝ່ເດ້ ໄດ້ໃສ່ໄດ້ແຕ່ 4 ລິດ 4 ລິດຫົວເຊື້ອມັນນະ ເຮົາຂະຫຍາຍອອກເປັນ 40 ລິດ 40 ລິດຂອງນ້ຳຊີວະພາບທີ່ຂະຫຍາຍແລ້ວອອກໄປ. ແຕ່ວ່າປີກາຍນີ້ມັນບໍ່ພໍ ຈຳເປັນໄດ້ເອົາ EM ໃສ່ຕື່ມ ຕື່ມເຄິ່ງຂວດທີ່ເຮົາຂະຫຍາຍແລ້ວຫັ້ນນະ. ເນື້ອທີ່ຫຼາຍປານໃດ ເນື້ອທີ່ນາ? ເນື້ອທີ່ນານີ້ກະ 2 ເຮັກຕາເຄິ່ງ. ເພາະວ່າ ຜົນໄດ້ຮັບຂອງການເກັບກ່ຽວນີ້ໄດ້ຫຼາຍປານໃດປີກາຍ? ປີກາຍນີ້ໄດ້ຫຼາຍກວ່າປີເຮົາໃສ່ປຸ໋ຍເຄມີ. ປີກາຍນີ້ ພວກເຮົາໃສ່ປຸ໋ຍເຄມີປີກ່ອນພຸ້ນລະ ເຮົາໄດ້ແຕ່ຢູ່ 131 ກະສອບ. ມາປີກາຍນີ້ເຮົາໃສ່ປຸ໋ຍນີ້ແຫຼະ ຊີວະພາບ ແລ້ວເຮົາໄດ້ 153 ກະສອບ. ອັນນີ້ແມ່ນລັກສະນະຂອງກ້າທີ່ໃສ່ຝຸ່ນຊີວະພາບ ມີອາຍຸໄດ້ 17 ວັນ. ບາດນີ້ກ້າທີ່ພໍຝຸ່ນນີ້ ຮາກມັນຊິບໍ່ຍາວ. ຖ້າກ້ານີ້ບໍ່ມີຝຸ່ນນີ້ ຮາກມັນຍາວ ບໍ່ ມັນຫາກິນຝຸ່ນ ແລ້ວກໍຕົ້ນລຳມັນກໍສັ້ນ. ອັນນີ້ລະແມ່ນໃສ່ຝຸ່ນຊີວະພາບ ແລ້ວກໍພົ່ນນ້ຳສະກັດຊີວະພາບ ມີອາຍຸພຽງ 14 ວັນກໍດຳໄດ້. ດຽວນີ້ອາຍຸເຮົາກໍໄດ້ 17 ວັນແລ້ວ. ລັກສະນະຂອງລຳຕົ້ນນີ້ແຂງແຮງ ໃບກໍຂຽວນຸ້ມດີ. ເຮົາໄປດຳກັບຕົ້ນລຳມັນກໍແຂງແຮງ. ຄວາມແຕກຕ່າງລະຫວ່າງອັນເຂົ້າທີ່ໃສ່ຝຸ່ນຊີວະພາບ ແລະ ເຂົ້າທີ່ອັນຕົ້ນຄືໂຕນີ້ ບໍ່ໄດ້ໃສ່ຫຍັງໂຕນີ້ເນາະ ຖືວ່າດຳໄປຕາມທຳມະຊາດ ຕາມມີຕາມເກີດ ແບບເປັນຕາມມີຕາມເກີດເລີຍ. ແຕ່ວ່າເຂົ້າໂຕນີ້ຫັ້ນ ດຳມາຖືວ່າເຫິງສົມຄວນແລ້ວ ແຕ່ວ່າບໍ່ມີການແຕກໜໍ່ ຫຼືວ່າແຕກກໍຂຶ້ນມາຊ້ອນຕື່ມແຕ່ຢ່າງໃດເນາະ. ຖ້າມາປຽບໃສ່ເຂົ້າຊີວະພາບທີ່ເຮົາໃສ່ຝຸ່ນຊີວະພາບຫັ້ນນີ້ ເຂົ້ານີ້ມັນຈະມີການແຕກກໍ ແລະ ກີບຂອງມັນຈະໃຫຍ່ເນາະ. ຕົວຢ່າງຄືກັບເຂົ້າໃສ່ຝຸ່ນຊີວະພາບຂອງຂ້າພະເຈົ້າເອງ ຄືໄດ້ໃສ່ຝຸ່ນຊີວະພາບນີ້ ຕົວຢ່າງກໍນີ້ເນາະ ລົກໃຫ້ຂຶ້ນມາໃຫ້ເບິ່ງ. ອັນນີ້ສົມທຽບຕົ້ນເຂົ້າທີ່ໃສ່ຝຸ່ນຊີວະພາບເນາະ ຄືເຮົາອະທິບາຍຜ່ານມາ ເຂົ້າທີ່ບໍ່ໄດ້ໃສ່ຫຍັງຫັ້ນ ທີ່ວ່າດຳຕາມມີຕາມເກີດຫັ້ນ ກັບເຂົ້າໃສ່ຝຸ່ນຊີວະພາບນີ້ ເຂົ້າໃສ່ຝຸ່ນຊີວະພາບນີ້ ລຳຕົ້ນມັນຈະມີການແຕກໜໍ່ ຫຼື ແຕກໜໍ່ອອກລູກອອກຫຼາຍເນາະ. ເຮົາດຳພຽງແຕ່ຫ້າຫົກກີບໜຶ່ງ ແຕ່ວ່າເຂົ້າແຕກອອກມານີ້ຮອດ ນັບເບິ່ງແລ້ວຢູ່ໃນຕົ້ນນີ້ຫັ້ນມີ 29 ກໍເນາະ ຫຼືວ່າ 29 ຕົ້ນເນາະ. ຖືວ່າການແຕກໜໍ່ອອກລູກຂອງເຂົ້າໃສ່ຝຸ່ນຊີວະພາບ ຖືວ່າຫຼາຍກວ່າທີ່ເຂົ້າບໍ່ໄດ້ໃສ່ຝຸ່ນເນາະ. ອັນນີ້ແມ່ນນາຂອງຂ້າພະເຈົ້ານີ້ ໄດ້ໃສ່ຝຸ່ນຊີວະພາບມາເປັນປີທີສອງແລ້ວ. ຈຸດເດັ່ນຂອງມັນກໍຄືວ່າ ຜົນໄດ້ຮັບຈາກການໃສ່ຝຸ່ນຊີວະພາບ ຕົ້ນລຳຂອງມັນກໍຊິແຕກກໍດີ ລຳມັນກໍຊິໃຫຍ່ ເວລາອອກມານມັນກໍໃຫ້ມານໃຫຍ່ ເວລາອອກຮວງກໍຄາດໝາຍວ່າຈະຕ້ອງໃຫຍ່ກວ່າປົກກະຕິທຳມະດາ. ອັນມາສົມທຽບໃສ່ນາທີ່ໃກ້ຄຽງກັນ ຄືຂ້າງນີ້ ພັນເຂົ້າກໍແມ່ນພັນເຂົ້າຊະນິດດຽວກັນ ແຕ່ວ່າມາເບິ່ງທີ່ເຂົາເຈົ້ານຳໃຊ້ຝຸ່ນ ນຳໃຊ້ເຄມີ ນຳໃຊ້ປຸ໋ຍເຄມີ ແລ້ວມາເບິ່ງການແຕກກໍຂອງລຳຕົ້ນກະໜ້ອຍ ລຳຕົ້ນກະນ້ອຍ ຫ່ຽວ ບາດນີ້ການໃຫ້ມານກະມີລັກສະນະນ້ອຍ. ຖ້າສົມທຽບໃສ່ກັບເຮົາໃສ່ຝຸ່ນຊີວະພາບແລ້ວ ແມ່ນຝຸ່ນຊີວະພາບນີ້ໃຫ້ຜົນດີກວ່າ ແລະກໍໃຫ້ສະມັດຕະພາບສູງກວ່າ. ນານາກ່ຽວກັບຄວາມແຕກຕ່າງເຂົ້າ ເພາະວ່າເຮົາໄດ້ໃສ່ຊີວະພາບມາໄດ້ 2 ປີນີ້ ຖືວ່າຄວາມແຕກຕ່າງຂອງມັນນີ້ກະແຕກຕ່າງຫຼາຍສົມຄວນ ເພາະວ່າປີກາຍນີ້ປີທຳອິດ ແລ້ວນາເຮົາບໍ່ມີຝຸ່ນຫັ້ນນະ ມັນກະ ເຂົ້າກະງາມ ແຕ່ຫາກກະມັນບໍ່ເຖິງຄືປີນີ້ ເພາະແຖວມົງດອນນັ້ນ ບ່ອນເຮົາຢືນຢູ່ນີ້ ເລາະເຮົາຢືນຢູ່ນີ້ ຖືວ່າເຂົ້ານີ້ບໍ່ສ່ຳນີ້ ມັນກະຊິສ່ຳໂຕນີ້ ສ່ຳໂຕນີ້ແຫຼະ ອັນທູບອງມົງນີ້ນະ ມັນບ່ອນງາມບ່ອນບໍ່ ແຕ່ປີນີ້ມານີ້ຖືວ່າແຖວເລາະມົງນີ້ມັນຢາກສະເໝີ ເພາະອີງຕາມເຮົາບໍ່ມີຝຸ່ນ ເຮົາໃສ່ແຕ່ນ້ຳຊີວະພາບເທົ່ານັ້ນ. ນັ້ນຈະວ່າຈາກຫັ້ນແລ້ວ ອັນທີ່ປີຜ່ານມາໄລຍະເຮົາໃສ່ປຸ໋ຍ ແຕ່ກ່ອນລະເຂົ້າເຮົາຢາກເປັນດອກເຫຼົ່າແບບນີ້ແຫຼະນີ້ ມັນຢາກເປັນດອກເຫຼົ່າຄືນີ້ແຫຼະ. ຫາກມາປີນີ້ນີ້ ປີກາຍນີ້ກໍມີແດ່ເລັກນ້ອຍ ມາເບິ່ງປີນີ້ນີ້ ຕາມເບິ່ງນີ້ແຫຼະນີ້ ບໍ່ຢາກມີ ຕາມເບິ່ງນີ້ນະ ໄຮ່ໜຶ່ງກໍມີດຳຮວງດຳໃດກໍບໍ່ເຫັນ ສ່ວນຫຼາຍກໍບໍ່ຢາກມີຊ້ຳນະ ເວົ້າແລ້ວກໍໂຕນີ້ຫັ້ນນະ. ອັນເລື່ອງເປັນດອກເຫຼົ່ານີ້ ຖືວ່າຢາກເວົ້າວ່າຮັບປະກັນສົມຄວນ. ແມງໄມ້ນີ້ກໍບໍ່ມັກຄາຍຕອມ ແລະ ຕັກແຕນໃນມື້ນີ້ກໍບໍ່ຄາຍກັດຄາຍກິນ ມາເບິ່ງແລ້ວຫັ້ນນະ. ໃນການໃຊ້ປຸຍຊີວະພາບຂອງອ້າຍໃນປີນີ້ຫັ້ນ ຈຸດເດັ່ນຂອງມັນນະ ຕົ້ນກໍມັນຫັ້ນລະ ອາດຕາດີ ອາດຕາດີ ໃບມັນກໍບໍ່ຫຼາຍ ແຕ່ວ່າໝາກຂອງມັນນັ້ນມີຄວາມເດັ່ນໂດດເດັ່ນຂຶ້ນ. ເຮົາໃສ່ປຸຍເຄມີປີຜ່ານມາຫັ້ນເລີຍ ໃບກໍຫຼາຍ ໃບໃຫຍ່ ໃນເມື່ອໃບໃຫຍ່ມັນເຮັດໃຫ້ງຳໝາກ ເຮັດໃຫ້ຮວງນ້ອຍ ພາກສ່ວນໜຶ່ງກໍຕາຍໄປໃນກໍໜຶ່ງ. ແຕ່ວ່າມາໃຊ້ປຸຍຊີວະພາບນີ້ ກໍວ່າຢາກ 100 ເປີເຊັນພຸ້ນແຫຼະ ບໍ່ມີແໜງຕາຍ. ໃຊ້ຝຸ່ນຊີວະພາບນີ້ກ່ຽວງ່າຍບໍ່? ກ່ຽວງ່າຍ ໃບກໍບໍ່ຫຼາຍ ໝາກກໍດົກ ບໍ່ເຈັບຫຼັງເຈັບແອວ. ທຽບໃສ່ກ່ຽວເຂົ້າທີ່ໃສ່ຝຸ່ນເຄມີນີ້ເປັນແນວໃດ? ໃບຫຼາຍ ໝາກບໍ່ດົກ ໝາກບໍ່ດົກຄືປຸຍອັນນີ້ ປຸຍສຸຂະພາບ. ໂຢ ຄັນແມ່ນນັ້ນແລ້ວກໍຢາກຊວນໝູ່ມາເຮັດອັນນ່າ ຝຸ່ນຊີວະພາບນີ້ ໃຫ້ມັນໄດ້ຂາຍພຸ້ນແລ້ວ ເວົ້າແລ້ວກໍດີ. ທ່ານຜູ້ຊົມທີ່ເຄົາລົບ, ອັນນັ້ນກໍແມ່ນຄຳຄິດຄຳເຫັນ ຫຼືວ່າຄຳຢັ້ງຢືນຂອງຊາວນາທີ່ໃຊ້ປຸຍຊີວະພາບຊະນິດນີ້ ວ່າຢັ້ງຢືນວ່າໄດ້ຜ່ານການທົດລອງຜ່ານມາແມ່ນໄດ້ຮັບຜົນສູງເນາະ. ສະນັ້ນມາຟັງຄຳຄິດຄຳເຫັນຂອງປະຊາຊົນຜູ້ທີ່ນຳໃຊ້ ເຂົາເຈົ້າມີຄວາມໝັ້ນໃຈ ແລະກໍເຊື່ອໝັ້ນ ຕາຍໃຈວ່າເຂົາຢັ້ງຢືນວ່າຜົນໄດ້ຮັບສູງ. ສະນັ້ນ ນອກຈາກທີ່ໃຊ້ນຳພືດຊະນິດນີ້ແລ້ວ ເປັນເຂົ້າບໍ່ ພືດນີ້ແລ້ວ ມີຄຸນສົມບັດໃຊ້ກັບແນວອື່ນໄດ້ອີກບໍ່? ເຈົ້າ ໄດ້ກັບ ໃຊ້ກັບແນວອື່ນໄດ້ອີກເນາະ ແຕ່ວ່າເຮົານັ່ງລົມກັນກ່ອນເນາະ. ເຈົ້າ ເຈົ້າ ກໍຄືໄດ້ເວົ້າວ່າ ປະຊາຊົນເຂົາເຈົ້າກໍຢັ້ງຢືນຜ່ານມາວ່າໃຊ້ເຂົ້າກັບເຂົ້າກໍໄດ້ຮັບໝາກຜົນ ໝາກແຕງ ໝາກຖົ່ວ ແລະ ພືດຊະນິດອື່ນໆກໍໄດ້ຜົນ. ບາດນີ້ຄຸນສົມບັດແນວອື່ນນີ້ມີບໍ່? ເຈົ້າ ສະເພາະໂຕປຸຍນ້ຳຊີວະພາບນີ້ເນາະ ເຈົ້າ ນອກຈາກທີ່ວ່າເຮົາຊິໃຊ້ກັບພືດ ຊິວ່າຊິເປັນເຂົ້າບໍ່ ເປັນໄມ້ໃຫ້ໝາກຕ່າງໆ ແລ້ວກໍໃຊ້ເຮັດຝຸ່ນບົ່ມ ແລະ ນອກນັ້ນເຮົາຍັງໃຊ້ໃນການລ້ຽງສັດ ເຮົາຊິລ້ຽງເປັດ ລ້ຽງໄກ່ ລ້ຽງໝູຫຍັງກໍໄດ້ເນາະ. ເຊັ່ນ ເອົາເປັນນ້ຳໃຊ້ແບບໃດໂຕນີ້? ໂຕນີ້ແມ່ນເຮົາສາມາດປະສົມນ້ຳໃຫ້ກິນໂລດ. ໂອ້ ໃຫ້ສັດນຳເປັດໄກ່ກິນໄດ້? ເຈົ້າ ກິນໄດ້ເລີຍ. ຖືວ່າໜຶ່ງບ່ວງແກງນີ້ນະ ປະສົມນ້ຳ 10 ລິດ ຖ້າວ່າເຮົາໃຊ້ນ້ຳໜ້ອຍ ເຮົາກໍໃຊ້ໜຶ່ງຢອດສອງຢອດກໍພໍ. ເຈົ້າ ຖືວ່າໃຫ້ກິນປະຈຳເລີຍ. ກິນປະຈຳເລີຍ? ເຈົ້າ. ມີຄຸນສົມບັດຈັ່ງໃດ? ໂຕນີ້ແມ່ນຄືຖ້າເປັນເປັດເປັນໄກ່ນີ້ ມັນຊິບໍ່ຕາຍຫ່າ ຖືວ່າປ້ອງກັນພະຍາດຂອງມັນວ່າຊັ້ນເນາະ ບໍ່ໃຫ້ມັນຕາຍເນາະ ແຕ່ບໍ່ແມ່ນເປັນຢາຮັກສາໂລກ ຖືວ່າກິນປ້ອງກັນ ກິນປ້ອງກັນ ສຸຂະພາບແຂງແຮງແລ້ວ ສັດຈະບໍ່ເປັນຫຍັງ. ເຈົ້າ ອັນນີ້ສະເພາະສະກັດມາຈາກ ອັນນີ້ແມ່ນຈາກພືດຈາກຫອຍໄດ້ໝົດເນາະ ແຕ່ດີແທ້ເຮົາກໍຄວນເອົາເປັນສະໝຸນໄພພື້ນບ້ານເຮົາ ບໍ່ວ່າຊິເປັນເຄືອເຂົ້າຫໍ່ບໍ່ ຂົມກະເດົາ ພວກນີ້ເອົາມາໃສ່ນ້ຳເວລາເຮົາໝັກ. ເອົາມາໝັກໄວ້? ເຈົ້າ. ເອົາມາຟັກມຸ່ນໆບໍ່ ຫຼືບໍ່ຟັກ ເອົາມາໂລດ? ເຈົ້າ ຖືວ່າເອົາມາຟັກ ເອົາມາຕັດໃຫ້ມັນເປັນຕອນນ້ອຍເນາະ ໂອ້ ແລ້ວກໍໃສ່ໃນເວລາເຮົາໝັກຫັ້ນເລີຍ. ໂອ້ ເຈົ້າ. ແລະນ້ຳທີ່ໄດ້ກໍຈະມີສະໝຸນໄພພ້ອມ. ແລ້ວກໍໄປໃຫ້ເປັດໃຫ້ໄກ່ກິນ. ເຈົ້າ ອັນນີ້ມັນມີຜູ້ທົດລອງລ້ຽງແລ້ວເນາະ ຢູ່ທາງສະຫວັນນະເຂດນີ້ ຖືວ່າບໍ່ຕາຍຈັກໂຕເລີຍ. ໂອ້ ໂດຍທີ່ບໍ່ໄດ້ສັກວັກຊີນ ບໍ່ໄດ້ຫຍັງເລີຍເນາະ ຖືວ່າໃຫ້ກິນນ້ຳອັນນ່າຊີວະພາບນີ້. ໂອ້ ເຈົ້າ ເຈົ້າ ບາດນີ້ຢາກມາທຳຄວາມຮູ້ຈັກກັບອາຈານວ່າ ເຮັດວຽກກ່ຽວກັບວຽກງານທີ່ອາຈານເຮັດໃນປັດຈຸບັນນີ້ມາຈັກປີແລ້ວ? ສະເພາະເຮັດວຽກກ່ຽວກັບກະສິກຳມານີ້ໄດ້ 2 ປີກວ່າ. ກ່ອນຫັ້ນເຮັດຫຍັງ? ກ່ອນນັ້ນກໍເປັນນາຍຄູສອນ. ໂອ້ ເປັນນາຍຄູສອນ ໄດ້ມາສອນຫຍັງຕະກີ້ ສອນກະສິກຳບໍ? ບໍ່ ສະໄໝຕະກີ້ແມ່ນສອນກ່ຽວກັບເຄມີຊີວະ. ໂອ້ ເພາະວ່າຈົບຈາກດົງໂດກແມ່ນເຄມີຊີວະ. ເຈົ້າ ເຈົ້າ ຫຼັງຈາກຈົບມາແລ້ວ? ຫຼັງຈາກຈົບມາແລ້ວກໍມາສອນໄດ້ 7 ປີ. 7 ປີ ຫຼັງຈາກນັ້ນ? ຫຼັງຈາກນັ້ນກໍມາເຫັນຕຳລາກ່ຽວກັບການຜະລິດປຸຍນ້ຳເນາະ ການຜະລິດອັນນ່າປຸຍຊີວະພາບນີ້ ກໍເລີຍເອົາມາທົດລອງ. ກໍເລີຍເອົາມາເຮັດ ແລ້ວມັນໃຊ້ໄດ້ຜົນ ກໍເລີຍອອກມາເຮັດໃນຈຸດນີ້ວ່າຊັ້ນຊະ. ຄວາມຮູ້ໂຕນີ້ເອົາມາແຕ່ໃສນີ້? ຄວາມຮູ້ໂຕນີ້ແມ່ນໄດ້ມາຈາກເອກະສານ ແລ້ວກໍໄດ້ໄປສຶກສາງານທາງປະເທດໃກ້ຄຽງນີ້ວ່າຊັ້ນຊະ. ເຈົ້າ ເຈົ້າ ກໍໄດ້ຮັບໝາກຜົນດີ. ຊຶ່ງໃນປັດຈຸບັນນີ້ ນອກຈາກເຮັດວຽກໃນສູນອົບຮົມຮ່ວມພັດທະນາແລ້ວ ຄືເຮັດວຽກກ່ຽວກັບການກະສິກຳແລ້ວ ໄດ້ເຮັດຫຍັງຕື່ມອີກ? ຄືນອກຈາກເຮັດວຽກອັນນ່າຢູ່ໃນສູນແລ້ວເນາະ ຄືແມ່ນເຮັດວຽກຂອງເຮົາແມ່ນໄປຢູ່ທົ່ວຕ່າງແຂວງວ່າຊັ້ນຊະເນາະ. ເຈົ້າ ແລ້ວນອກຈາກນັ້ນກໍແມ່ນເຮັດເປັນປຸຍນ້ຳນີ້ຂາຍວ່າຊັ້ນຊະເນາະ. ໂອ້ ປຸຍນະ. ເຈົ້າ. ໂອ້ ປຸຍຊີວະພາບ ໂຕລວມກັນມາໜຶ່ງຕົວະ ມີສະກັດຈາກຫອຍ ເຈົ້າ ນ້ຳຕານບໍ? ເຈົ້າ. ແລ້ວກະສຳເພາະຜະລິດຢູ່ບ້ານນີ້ແມ່ນ ມີແຕ່ຊະນິດນ້ຳ. ເຈົ້າ ມັນຜະລິດແຕ່ຊະນິດນ້ຳ. ໂອ້ ຊະນິດອັນນັ້ນນະ ມັນບໍ່ໄດ້ຜະລິດເທື່ອເນາະ. ເຈົ້າ ຊະນິດຝຸ່ນຖືວ່າ ຖ້າມີນ້ຳນີ້ແລ້ວນີ້ ປະຊາຊົນຢູ່ເຂດໃດກໍສາມາດເຮັດໄດ້ເອງ ຝຸ່ນເນາະ ຖືວ່າ ເຈົ້າ ບໍ່ຈຳເປັນເຄື່ອນຍ້າຍໄກວ່າຊັ້ນຊະ. ເຈົ້າ ແລ້ວບັດນີ້ຢາກມາຮູ້ຈັກເຖິງລາຄາໜ້ອຍໜຶ່ງເນາະ. ເຈົ້າ ອັນນີ້ຄັນລາຄາຂະໜາດ 1 ລິດນີ້ ລາຄາກະ 15,000 ກີບ. 1 ລິດ 15,000 ກີບ ໃຊ້ໄດ້ກັບ ອັນນີ້ຖືວ່າເຮົາສາມາດປະສົມນ້ຳໄດ້ 1,000 ລິດ. 1,000 ລິດ. ເຈົ້າ. ໂອ້ ແລ້ວເຮົາສີດເຂົ້ານີ້ກໍຖືວ່າໄດ້ຫຼາຍໄລ່ສົມຄວນວ່າຊັ້ນຊະເນາະ. ສົມມຸດບ່ວງໜຶ່ງ ບ່ວງສູດແກງບ່ວງໜຶ່ງ. ເຈົ້າ. ປົນນ້ຳໄດ້ເທົ່າໃດ? ປົນນ້ຳ 10 ລິດ. 10 ລິດ ໄປສີດໄດ້ເລີຍ. ເຈົ້າ ສີດໄດ້ເລີຍ. ເຈົ້າ ເຈົ້າ ເຈົ້າ. ອັນນີ້ຖືວ່າບໍ່ມີອັນຕະລາຍເນາະ. ເຈົ້າ ຜະລິດຫຼາຍບໍ່ຢູ່ເຮືອນ ຫຼືວ່າເປັນເສດຖະກິດຄອບຄົວ? ອັນນີ້ມັນເຮັດເປັນແບບເສດຖະກິດຄອບຄົວ. ໂອ້ ບັດເວລາລົງແນະນຳປະຊາຊົນໃນສູນນີ້ ເອົາໂຕນີ້ໄປ ໂຕນີ້ກໍຍັງບໍ່ໄດ້ເອົາໄປລົງແນະນຳໃຫ້ເຂົາເຈົ້າໃຊ້ເນາະ ມີແຕ່ວ່າເຮົາມີຈຳໜ່າຍຢູ່ຕາມຮ້ານຂາຍເຄື່ອງກະສິກຳ. ເຈົ້າ ສ່ວນຫຼາຍມັນ ຖ້າວ່າຜູ້ທີ່ບໍ່ຢາກຜະລິດເອງເນາະ ໂອ້ ກໍຖືວ່າໃຫ້ມີບ່ອນຊື້. ເຈົ້າ ເນາະ ເຈົ້າ ຖ້າວ່າມັນກໍຖືວ່າຜະລິດເອງໃຊ້ເອງໃນຄອບຄົວໄດ້ວ່າຊັ້ນຊະເນາະ. ເຈົ້າ ເຈົ້າ. ອັນນີ້ບໍ່ໄດ້ຫວງລິຂະສິດ ວ່າບໍ່ໄດ້ຫວງສູດວ່າຊັ້ນ. ເຈົ້າ ມີແຕ່ວ່າອະທິບາຍໃຫ້ປະຊາຊົນເຂົ້າໃຈ ເພາະວ່າການຜະລິດນີ້ໜ້ອຍເນາະ. ເຈົ້າ. ການຜະລິດນີ້ແມ່ນວ່າຕົ້ນທຶນໜ້ອຍວ່າຊັ້ນຊະ. ເຈົ້າ. ແລ້ວປະຊາຊົນສາມາດຜະລິດໄດ້ເອງ. ເຈົ້າ ສາມາດຜະລິດໄດ້ເອງເນາະ ບໍ່ຮູ້ໜັງສືຈັກໂຕກໍຖືວ່າສາມາດເຮັດໄດ້ວ່າຊັ້ນຊະເນາະ. ເຈົ້າ ເຈົ້າ. ແລ້ວກໍໄດ້ຮັບໝາກຜົນ ປະຊາຊົນໄດ້ຢັ້ງຢືນວ່າການໃຊ້ປຸຍຊີວະພາບຊະນິດນີ້ແມ່ນໄດ້ຮັບໝາກຜົນດີເນາະ. ເຈົ້າ. ສະນັ້ນລາຍການຂອງພວກເຮົາລົມກັນມາຮອດນີ້ ກະຫວັງວ່າທ່ານຜູ້ຊົມຊິເຂົ້າໃຈກ່ຽວກັບຄຸນນະພາບຂອງ ເຈົ້າ ປຸຍຊີວະພາບເນາະ. ເຈົ້າ. ແລະກະ ນະໂອກາດນີ້ກະທາງອາຈານມີຫຍັງບໍ່ຢາກຝາກເຖິງທ່ານຜູ້ຊົມຢູ່ທາງບ້ານ? ສະເພາະກ່ຽວກັບການຜະລິດຝຸ່ນຊີວະພາບນີ້ເນາະ ຖ້າວ່າມີບັນຫາອັນໃດກໍແມ່ນສາມາດໂທສອບຖາມໄປໄດ້ເນາະ ທີ່ສູນອົບຮົມຮ່ວມພັດທະນາເນາະ ຊື່ພອນທິບເນາະ ຂ້າພະເຈົ້າ ເບີໂທລະສັບກ່ອນ 215909 ຫຼືວ່າເບີ 219130 ອັນນີ້ຍິນດີທີ່ຈະໃຫ້ຄຳປຶກສາ ແລ້ວກະຈະລົງໄປເຖິງພື້ນທີ່ ຖືວ່າສາມາດແນະນຳໃຫ້ໄດ້ຢູ່ພື້ນທີ່ເນາະ ສາມາດໄປສອນວ່າຊິເຮັດແນວໃດ ຜະລິດແນວໃດ ນຳໃຊ້ແນວໃດເນາະ ອັນນີ້ແມ່ນຍິນດີ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ ມາຮອດນີ້ເວລາໃນລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວເນາະ ກໍຫວັງວ່າທ່ານຜູ້ຊົມຈະນຳເອົາເນື້ອໃນຂອງລາຍການຂອງພວກເຮົາສະເໜີໃນມື້ນີ້ໄປທົດລອງເບິ່ງ ໄປນຳໃຊ້ເບິ່ງວ່າໄດ້ຮັບໝາກຜົນພຽງສ່ຳໃດວ່າຊັ້ນຊະເນາະ ເພາະໄດ້ຜ່ານການທົດລອງ ຫຼືວ່າຢັ້ງຢືນຈາກຜູ້ທີ່ໃຊ້ຝຸ່ນນີ້ວ່າໄດ້ຮັບໝາກຜົນດີ ແລະທ່ານຜູ້ຊົມຢ່າລືມລອງຜະລິດ ແລະກໍນຳໃຊ້ລອງເບິ່ງ ຈະໄດ້ຮັບໝາກຜົນແນວໃດ. ຊຶ່ງໃນໄລຍະນີ້ກໍແມ່ນໄລຍະທີ່ປັກດຳ ຫຼັງຈາກປັກດຳສຳເລັດແລ້ວ ເຂົ້າຕິດແລ້ວ ລອງເຮັດລອງເບິ່ງເນາະ. ເຈົ້າ. ແລະໃນໂອກາດນີ້ກໍຂໍສະແດງຄວາມຂອບໃຈນຳອາຈານທີ່ໄດ້ໃຫ້ສາລະຄວາມຮູ້ແກ່ຊາວນາ ໂດຍສະເພາະແມ່ນຜູ້ທີ່ໄດ້ຜະລິດພືດນີ້ແຫຼະ ຜະລິດເຂົ້າ ຜະລິດຫຍັງນີ້ ຫວັງວ່າເນື້ອໃນຕ່າງໆທີ່ລາຍການເຮົາສະເໜີໄປໃຫ້ທ່ານຜູ້ຊົມມື້ນີ້ມີປະໂຫຍດຢ່າງຫຼວງຫຼາຍເນາະ. ກໍຂໍສະແດງຄວາມຂອບໃຈນຳອາຈານ ຫວັງວ່າໂອກາດໜ້າຈະໄດ້ຮັບຄວາມຮ່ວມໄມ້ຮ່ວມມືຈາກອາຈານອີກເນາະ. ຂອບໃຈຫຼາຍໆ. ຂອບໃຈ.